ເມື່ອເຮົາໄປຊອກຊື້ແລ້ວມັນຍາກແມ່ນບໍ່ ເຮົາກໍເຮັດກິນເອງເລີຍນີ້ ຄຽບໝູຊົງເຄື່ອງແຊບໆ ແມ່ນບໍ່ ກຳລັງກິນແຊບໆ ອາລິດວ່າ. ເລີ່ມຈາກການເຮັດຄຽບໝູ, ໝູແມ່ນເຮົາຈະຊອຍເປັນຕ່ອນນ້ອຍໆ ແລ້ວກະເອົາໄປຂົ້ວເນາະ ໃຫ້ນ້ຳມັນໝູອອກກ່ອນ ແລ້ວຈັ່ງເອົາມາທອດຮອບທີສອງ ກະຈະໄດ້ກອບໆເຫຼືອງໆແບບນີ້. ເຄື່ອງຫອມຂອງເຮົາກະຈະມີໝາກເຜັດແຫ້ງ, ໃບຂີ້ຫູດ, ຫົວຜັກບົ່ວ, ຫົວຜັກທຽມ. ຂົ້ວໃຫ້ກອບຈົນເປັນສີເຫຼືອງທອງແບບນີ້. ເອົາໝາກເຜັດແຫ້ງທີ່ເຮົາຂົ້ວໄປບົດໃຫ້ລະອຽດ ແລ້ວກະມາຂົ້ວກັບນ້ຳມັນແບບນີ້. ຫຼັງຈາກນັ້ນກະເອົາຄຽບໝູລົງໄປ ຕາມດ້ວຍເຄື່ອງຫອມທີ່ເຮົາກຽມໄວ້ທັງໝົດ ແລະກະປຸງລົດດ້ວຍລົດດີ, ເກືອ, ແປ້ງນົວ ແລະນ້ຳຕານໜ້ອຍໜຶ່ງ. ຄົນຄຸກເຄົ້າທຸກຢ່າງໃຫ້ເຂົ້າກັນ. ເຄັດລັບຄວາມແຊບຄວາມຫອມ ນອກຈາກແມ່ນຄຽບໝູແລ້ວ ກະຄືໝາກເຜັດ ຕ້ອງແມ່ນໝາກເຜັດແຫ້ງລາວເທົ່ານັ້ນເດີ ຈະໄດ້ເຜັດແລະກະຫອມ. ເທົ່ານີ້ກະແລ້ວແລ້ວ. ມາ ດຽວຊິມາຊິມໃຫ້ເບິ່ງ. ເຈົ້າ ສຽງດັງຟັງຊັດ. ອັນນີ້ຂອງອາລິດເດີ. ກອບໆ ກອບບໍ່? ກັດເບິ່ງ. ປາ ແຊບບໍ່? ຍົກໂປ້ໃຫ້ປ້າໆແດ່. ແມ່ນໃຜເຮັດ? ແມ່ນໃຜເປັນຜູ້ເຮັດ? ແມ່ນໃຜເຮັດ? ປ້າໆເປັນຜູ້ເຮັດ ເຮົາເປັນຜູ້ຖ່າຍ. ໂອ້.